ມື້ນີ້ເຈົ້າຂອງກໍຊິເຮັດໝາກເພຍສູດລາວໃຕ້ບ້ານເຮົາເນາະ ກໍຄືສູດດຶກດຳບັນພຸ້ນ. ເຈົ້າຂອງກໍຊອຍຊີ້ນໄວ້ ແລ້ວກໍໃສ່ໝາກພິກຂົ້ວ ເຂົ້າຂົ້ວ ຂ່າ ແລ້ວກໍແປ້ງນົວ ນ້ຳປາ ແລ້ວກໍຂີ້ ກໍຄືເພຍເນາະ. ຫຼັງຈາກນັ້ນກໍໂຄລຸນໆ ແລ້ວກໍໃສ່ເຂົ້າຂົ້ວ ໝາກພິກອີກ ເພາະວ່າສີມັນບໍ່ພໍ. ແລ້ວກໍປາແດກບາດນີ້ເນາະ. ພໍໃສ່ປາແດກແລ້ວກໍໂຄລຸນແລ້ວ ບາດນີ້ກໍມາໃສ່ເຄື່ອງຫອມມັນນະ ກັນກຳເຂົາເອີ້ນ ຫອມປົ່ນເນາະ ຫອມບົ່ວ ແລ້ວກໍຫອມປ້ອມ. ສູດເດັດກໍຄືໃບອັນນີ້ເນາະ ໃບຜັກມາດເນາະ. ອັນນີ້ຄືພີກສຸດແລ້ວ ໃສ່ນີ້ໂຄດເຂົ້າກັນ ແລ້ວກໍແຊບເດີ ໝາກເພຍນີ້ຄືສຸດຍອດເນາະ. ກິ່ນມັນນີ້ ໂອ້ຍ ເຂົ້າກັນແຮງເນາະ. ອັນນີ້ກໍໂຄລຸນແລ້ວ ເຮັດຂາຍກໍໄດ້ເດ້ ໂຕນີ້ໄດ້. ສູດນີ້ກໍຄືໂຄດແຊບແລ້ວນະ. ຂອງກໍມາຊິມ ໂອ້ ແຊບ.